ມີແຕ່ຜູ້ສາວ ຜູ້ສາວງາມມາຟ້ອນກອງອີຕຸ້ມທຸກຄົນເລີຍ. ໂອ້ ຈັ່ງແມ່ນງາມເນາະທຸກຄົນເນາະ. ອັນນີ້ກໍມາເບິ່ງບັ້ງຟືນບັ້ງໄຟກຳລັງພັດກັນພີ່ນ້ອງເອີຍ. ບັ້ງໄຟຫຼາຍຫຼາຍ ມື້ນີ້ກຳລັງຂຶ້ນແຂ່ງເລີຍພີ່ນ້ອງເອີຍ. ລໍລຸ້ນນຳກັນພີ່ນ້ອງ ໃກ້ຊິຈູດອີກແລ້ວບັ້ງນີ້ພີ່ນ້ອງເອີຍ. ວ່າຊິຂຶ້ນຫຼືບໍ່ຂຶ້ນກໍລໍລຸ້ນນຳກັນ ມາເບິ່ງນຳກັນພີ່ນ້ອງ ວ່າຂຶ້ນທຸກບັ້ງເລີຍພີ່ນ້ອງເອີຍ. ເອົາ ພີ່ນ້ອງ ຕອນນີ້ກໍມາຮອດບ້ານປົງນາແລ້ວພີ່ນ້ອງເອີຍ. ຫຼັງຈາກເດີນທາງມາກໍທາງໄກພໍສົມຄວນ ບຸດົງບຸປ່າພີ່ນ້ອງ. ຕອນນີ້ກໍມາຮອດບ້ານປົງນາ ກໍຖືວ່າມາຟັງສຽງສະໄນທາງວັດພຸ້ນ. ໂອ້ ກຳລັງຟ້ອນແລ້ວພີ່ນ້ອງເອີຍ. ຕອນນີ້ກໍໄປກັນພີ່ນ້ອງ ເຂົ້າໄປເບິ່ງທາງໃນວ່າເປັນແນວໃດ ບັນຍາກາດທາງໃນພີ່ນ້ອງເອີຍ. ອໍ ນີ້ກໍຈະເປັນວົງດົນຕີເພິ່ນພີ່ນ້ອງ ຢູ່ຂ້າງວັດຂ້າງນອກ ເພິ່ນຕິດຕັ້ງແລ້ວລຽບຮ້ອຍພີ່ນ້ອງເອີຍ. ມີແຕ່ລໍຖ້າການສະຕັດມື້ແລງພີ່ນ້ອງ. ອັນນີ້ຈະເປັນບ້ານປົງນາພີ່ນ້ອງ. ຕອນນີ້ກະພາທຸກຄົນເຂົ້າໄປເບິ່ງທາງໃນ ເພິ່ນກຳລັງຟ້ອນກອງອີຕຸ້ມພີ່ນ້ອງເອີຍ. ຕອນນີ້ກຳລັງຟ້ອນທາງໃນພີ່ນ້ອງ ກອງຕຸ້ມ ກອງຫາງ ກອງຍາວ. ໂອ້ ອັນນີ້ຈະເປັນເພິ່ນຕິດດອກໄມ້ເດີພີ່ນ້ອງເດີ ທີ່ບ້ານປົງນາທຸກຄົນ ເມືອງອາດສະພັງ ໜ້າຈະເປັນເມືອງອາດສະພັງທອງແຫຼະພີ່ນ້ອງເອີຍ. ພີ່ນ້ອງ ກຳລັງຟ້ອນກອງຫາງ ໃນບັນຍາກາດຍາມທ່ຽງຮ້ອນມື້ນີ້ພີ່ນ້ອງເອີຍ. ໂອ້ ມາເບິ່ງ ເປັນຕາມ່ວນພີ່ນ້ອງເອີຍ. ບ້ານປົງນາ ປົງດົງພີ່ນ້ອງ ໜ້າຈະແມ່ນຕິດກັນນີ້ແຫຼະພີ່ນ້ອງເອີຍ. ທຸກຄົນເອີຍ ເປັນຕາມ່ວນທຸກຄົນ. ອັນນີ້ຈະເປັນຂະບວນກອງຕຸ້ມກອງຫາງພີ່ນ້ອງ. ແດດແທ້ແດດວ່າແຕ່ເພິ່ນກໍສູ້ພີ່ນ້ອງເອີຍ. ໂອ້ ພີ່ນ້ອງ ສຸດຍອດເລີຍທຸກຄົນ. ມາເບິ່ງດູທຸກຄົນ ມີແຕ່ຜູ້ສາວ ຜູ້ສາວງາມມາຟ້ອນກອງອີຕຸ້ມທຸກຄົນເລີຍ. ໂອ້ ຈັ່ງແມ່ນງາມເນາະທຸກຄົນເນາະ. ໂອ້ ສາວງາມທຸກຄົນເລີຍ ຟ້ອນກອງອີຕຸ້ມທຸກຄົນ. ໂອ້ ສຸດຍອດເລີຍທຸກຄົນ. ະແມ່ນທີມແຫ່ບັ້ງໄຟແຫຼະທຸກຄົນ ໃສ່ເສື້ອຄືກັນເບິດທຸກຄົນເລີຍ. ໂອ້ ໂອ້ ຊຸດໃຫຍ່ໄຟກະພິບພີ່ນ້ອງເອີຍ ລົດບັ້ງໄຟ ແຫ່ບັ້ງໄຟ. ໂອ້ ສຸດຍອດເລີຍທຸກຄົນ ບັ້ງໄຟລ້ານ ບັ້ງໄຟແສນພີ່ນ້ອງ ຂໍຟ້າຂໍຝົນ ຢູ່ບ້ານປົງນາພີ່ນ້ອງ ຈັດເຕັມທີ່ພີ່ນ້ອງ. ມື້ນີ້ແຫ່ບັ້ງໄຟມາໂດຍສະເພາະເລີຍພີ່ນ້ອງ ທີມງານຂອງເພິ່ນມື້ນີ້ຫາ ມາເບິ່ງກັນວ່າຈູດຊິຂຶ້ນຫຼືບໍ່ຂຶ້ນພີ່ນ້ອງເອີຍ. ຖືວ່າແຫ່ບັ້ງໄຟມາສຸດອະລັງການເລີຍພີ່ນ້ອງ ເປັນລົດແຫ່ບັ້ງໄຟພີ່ນ້ອງເອີຍ. ກຳລັງແຫ່ບັ້ງໄຟຊິໄປຈູດແລ້ວພີ່ນ້ອງເອີຍ. ຕອນນີ້ກໍດີ ມີແຕ່ໄປເບິ່ງໄປຊົມນຳກັນພີ່ນ້ອງ ວ່າຈະອະລັງການຂະໜາດໃດພີ່ນ້ອງເອີຍ. ບັດນີ້ພີ່ນ້ອງມາເບິ່ງບັ້ງຟືນບັ້ງໄຟ ເພິ່ນກຳລັງພຽບຊິໄດ້ແຂ່ງກັນແລ້ວພີ່ນ້ອງ ບັ້ງໄຟຕອນນີ້. ໂອ້ ທຸກຄົນ ແມ່ນຫຼາຍພິລຶກພິລ່ຳ ຊິຈູດເບິດຢູ່ບໍ່ພີ່ນ້ອງມື້ນີ້? ຈັກຫຼາຍພິລຶກແທ້ ມີລົດແຫ່ໂດຍສະເພາະເດ້ພີ່ນ້ອງ ເປັນລົດເພິ່ນແຕ່ງມາໂດຍສະເພາະມາແຫ່ບັ້ງໄຟຫັ້ນນະ. ຖືວ່າຄັກຫຼາຍພີ່ນ້ອງ ລົດເພິ່ນຕອນນີ້ມາແຂ່ງ ກຳລັງຊິແຂ່ງກັນເລີຍພີ່ນ້ອງເອີຍ. ກຳລັງທຽບບັ້ງໄຟ ທຸກຄົນຊິຂຶ້ນຫ້າງ ເພາະວ່າຕອນນີ້ກໍຍັງແດດຢູ່ພີ່ນ້ອງ. ເພິ່ນກຳລັງທຽບກັນທຸກຄົນ. ໄຟຫຼາຍຫຼາຍພີ່ນ້ອງ ຢູ່ບ້ານປົງນາເດີພີ່ນ້ອງເດີ. ມື້ນີ້ມີແຕ່ລໍລຸ້ນນຳກັນພີ່ນ້ອງເອີຍ ວ່າຊິມັນຂະໜາດໃດພີ່ນ້ອງ. ຕອນນັ້ນກຳລັງແຫຼະພີ່ນ້ອງເອີຍ ກຳລັງແຫຼະທາງນັ້ນ. ອັນນີ້ກໍມາເບິ່ງບັ້ງຟືນບັ້ງໄຟກຳລັງພັດກັນພີ່ນ້ອງເອີຍ. ບັ້ງໄຟຫຼາຍຫຼາຍ ມື້ນີ້ກຳລັງຂຶ້ນແຂ່ງເລີຍພີ່ນ້ອງເອີຍ. ບໍ່ເຄີຍເຫັນຈັກເທື່ອພີ່ນ້ອງ ມື້ນີ້ກໍມາຮອດ. ອັນນີ້ຈະເປັນບັ້ງໄຟສາມຂາເດ້ພີ່ນ້ອງ. ໂອ້ ຂ້ອຍຄິດວ່າບັ້ງໄຟຫຍັງອັນນີ້ຮະ. ເຫັນແລ້ວບໍ່ທຸກຄົນ? ເປັນບັ້ງໄຟສາມຂານີ້ເພິ່ນຊິຈູດ. ດົນໆມາເຫັນເທື່ອໜຶ່ງພີ່ນ້ອງເອີຍ. ກຳລັງຊິຈູດແລ້ວ. ບັ້ງໄຟຫຼາຍໆ ພີ່ນ້ອງເອີຍ ກຳລັງຂຶ້ນຮ້ານຕອນນີ້ພີ່ນ້ອງ ກຳລັງຂຶ້ນຮ້ານຂຶ້ນເວທີພີ່ນ້ອງ ຊິໄດ້ຈູດແຫຼະ ຂຶ້ນບັ້ງໜຶ່ງພີ່ນ້ອງ. ມາເບິ່ງມີຜູ້ແສບຜູ້ສາວມາເຊີງບັ້ງໄຟພີ່ນ້ອງ ຈັກແມ່ນຫຼາຍແທ້ຫຼາຍວ່າມື້ນີ້ພີ່ນ້ອງເອີຍ. ໂອ້ ໂອ້ ນີ້ຈະເປັນບັ້ງໄຟສາມຂາເດ້ພີ່ນ້ອງ. ລໍລຸ້ນນຳກັນພີ່ນ້ອງ ໃກ້ຊິຈູດອີກແລ້ວບັ້ງນີ້ພີ່ນ້ອງເອີຍ ວ່າຊິຂຶ້ນຫຼືບໍ່ຂຶ້ນກໍລໍລຸ້ນນຳກັນ ວ່າເບິ່ງນຳກັນພີ່ນ້ອງ ວ່າຂຶ້ນທຸກບັ້ງເລີຍພີ່ນ້ອງເອີຍ. ໂອ້ ລຸມເຂົ້າ ລຸມເຂົ້າເລີຍພີ່ນ້ອງ ບາດນີ້ເບິ່ງເຮັດຫຍັງພີ່ນ້ອງ. ໂອ້ຍ ສຸດມັນສຸດໆເລີຍພີ່ນ້ອງ. ໂອ້ ແຈກເງິນ ແຈກເງິນພີ່ນ້ອງ ແຈກເງິນພີ່ນ້ອງ. ໂອ້ ເຈ້ໃຫຍ່ໃຈດີເພິ່ນພີ່ນ້ອງເອີຍ ພິລຶກມື້ນີ້ພີ່ນ້ອງເອີຍ. ຂຶ້ນແຈກເງິນອີກແລ້ວພີ່ນ້ອງເອີຍ ຂຶ້ນແຈກເງິນອີກແລ້ວພີ່ນ້ອງເອີຍ. ໜ້າຈະເປັນບັ້ງໄຟເພິ່ນແຫຼະພີ່ນ້ອງ. ໂອ້ ໂອ້ ພີ່ນ້ອງ ຮຸມມາເກັບພີ່ນ້ອງເອີຍ. ໂອ້ ກັນແລ້ວ ຍາດກັນແລ້ວພຸ້ນ. ໂອ້ຍ ພິລຶກເນາະ ພຸ້ນ ຜູ້ລົ້ມກໍມີ ຍາດກັນອຶກກະທຶກພີ່ນ້ອງ ເກັບເງິນພີ່ນ້ອງ. ໂອ້ຍ ຜູ້ ໂອ້ໂຫ ພີ່ນ້ອງເອີຍ ບໍ່ເຄີຍເຫັນທຸກຄົນ ຖືວ່າຄັ້ງແລກນີ້ແຫຼະພີ່ນ້ອງເອີຍ. ໂອ້ ສະເພາະງານບຸນບັ້ງໄຟບ້ານປົງນາພີ່ນ້ອງ ມາເບິ່ງກັນພີ່ນ້ອງວ່າຊ່ຳໃດພີ່ນ້ອງ. ເບິ່ງພຸ້ນ ລົ້ມອຶກກະທຶກລຶກນອງຢູ່ພີ່ນ້ອງເອີຍ ບໍ່ວ່າເດັກນ້ອຍຜູ້ໃຫຍ່ໂຄມກັນພີ່ນ້ອງ. ບັດນີ້ມາເບິ່ງຈູດບັ້ງໄຟ ລໍລຸ້ນນຳກັນພີ່ນ້ອງ ໃກ້ອີກແລ້ວບັ້ງນີ້. ພີ່ນ້ອງເອີຍ ຈັ່ງແມ່ນຂຶ້ນຄັກຂຶ້ນແນ່ພີ່ນ້ອງ ເພິ່ນແຂ່ງກັນເດ້ພີ່ນ້ອງ.